ຈົດໝາຍອວຍພອນປີໃໝ່ຈາກເລຂາທິການໃຫຍ່ປະທານປະເທດແຫ່ງສາທາລະນະລັດສັງຄົມນິຍົມຫວຽດນາມ ເຖິງເລຂາທິການໃຫຍ່ປະທານປະເທດສາທາລະນະລັດປະຊາທິປະໄຕປະຊາຊົນລາວ ເນື່ອງໃນໂອກາດບຸນປີໃໝ່ລາວ. ເນື່ອງໃນໂອກາດບຸນປີໃໝ່ລາວ, ສະຫາຍ ໂຕເລິມ ເລຂາທິການໃຫຍ່ຄະນະບໍລິຫານງານສູນກາງພັກຄອມມູນິດຫວຽດນາມ ປະທານປະເທດແຫ່ງສາທາລະນະລັດສັງຄົມນິຍົມຫວຽດນາມ ໄດ້ສົ່ງຈົດໝາຍອວຍພອນເນື່ອງໃນໂອກາດປີໃໝ່ລາວ ພ.ສ. 2569 ເຖິງສະຫາຍ ທອງລຸນ ສີສຸລິດ ເລຂາທິການໃຫຍ່ຄະນະບໍລິຫານງານສູນກາງພັກປະຊາຊົນປະຕິວັດລາວ ປະທານປະເທດແຫ່ງສາທາລະນະລັດປະຊາທິປະໄຕປະຊາຊົນລາວ ໂດຍມີເນື້ອໃນຈົດໝາຍອວຍພອນດັ່ງນີ້. ເນື່ອງໃນໂອກາດບຸນປະເພນີປີໃໝ່ລາວ ຕາງໜ້າພັກ, ລັດ ແລະ ປະຊາຊົນລາວ ແລະ ປະຊາຊົນຫວຽດນາມ, ຂ້າພະເຈົ້າຂໍຖືເປັນກຽດສົ່ງຄຳອວຍພອນໄຊອັນປະເສີດມາຍັງສະຫາຍ ແລະ ບັນດາສະຫາຍການນຳພັກ, ລັດ, ປະຊາຊົນລາວ. ຂ້າພະເຈົ້າຮູ້ສຶກປີຕິຊົມຊື່ນເປັນຢ່າງຍິ່ງທີ່ເຫັນວ່າ ສາຍພົວພັນມິດຕະພາບອັນຍິ່ງໃຫຍ່, ຄວາມສາມັກຄີແບບພິເສດ ແລະ ການຮ່ວມມືຮອບດ້ານ ຫຸ້ນສ່ວນຍຸດທະສາດລາວ-ຫວຽດນາມ ໄດ້ຮັບການປັບປຸງຢ່າງບໍ່ຢຸດຢັ້ງ, ນັບມື້ນັບໄດ້ຮັບການພັດທະນາຢ່າງເລິກເຊິ່ງ, ແທ້ຕົວຈິງ ແລະ ມີປະສິດທິຜົນ. ພິເສດ, ການທີ່ສອງປະເທດພວກເຮົາໄດ້ເພີ່ມເຕີມເນື້ອໃນການເປັນຫຸ້ນສ່ວນຍຸດທະສາດໃນປີ 2025 ເຊິ່ງເປັນຂີດໝາຍອັນສຳຄັນ, ກຳນົດທິດອັນຍາວນານໃຫ້ແກ່ການພົວພັນລະຫວ່າງສອງພັກສອງລັດ, ສ້າງພື້ນຖານອັນໜັກແໜ້ນໃຫ້ແກ່ການພັດທະນາເພື່ອຜົນປະໂຫຍດຂອງປະຊາຊົນ, ເພື່ອສັນຕິພາບ, ສະຖຽນລະພາບຢູ່ໃນພາກພື້ນ. ຂ້າພະເຈົ້າເຊື່ອໝັ້ນວ່າ ພາຍໃຕ້ການນຳພາຂອງພັກປະຊາຊົນປະຕິວັດລາວ, ນຳໜ້າໂດຍສະຫາຍ ທອງລຸນ ສີສຸລິດ, ປະເທດຊາດລາວຈະສືບຕໍ່ຍາດໄດ້ຜົນສຳເລັດອັນໃຫຍ່ຫຼວງ, ຈັດຕັ້ງປະຕິບັດມະຕິກອງປະຊຸມໃຫຍ່ຄັ້ງທີ 12, ແຜນພັດທະນາເສດຖະກິດສັງຄົມ 5 ປີຄັ້ງທີ 10 ຢ່າງມີໄຊ, ສ້າງປະເທດຊາດໄດ້ຮັບການພັດທະນາວັດທະນາຖາວອນ, ປະຊາຊົນນັບມື້ນັບອີ່ມໜຳສຳລານ ແລະ ມີຄວາມຜາສຸກ. ຂ້າພະເຈົ້າຂໍສະແດງຄວາມຂອບໃຈມາຍັງສະຫາຍທີ່ໄດ້ສົ່ງຄຳອວຍພອນໄຊອັນປະເສີດໄປຍັງຂ້າພະເຈົ້າ ໃນໂອກາດໄດ້ຮັບເລືອກຕັ້ງໃຫ້ດຳລົງຕຳແໜ່ງເປັນປະທານປະເທດແຫ່ງສາທາລະນະລັດສັງຄົມນິຍົມຫວຽດນາມ ໃນວາລະກອງປະຊຸມຄັ້ງປະຖົມມະລຶກຂອງສະພາແຫ່ງຊາດຊຸດທີ 16 ຄັ້ງວັນທີ 7 ເມສາ 2026. ອວຍພອນໃຫ້ສາຍພົວພັນມິດຕະພາບແບບພິເສດ ລາວ-ຫວຽດນາມ, ຫວຽດນາມ-ລາວ ຈົ່ງສວຍສົດງົດງາມ ແລະ ໝັ້ນຄົງທະນົງແກ່ນຕະຫຼອດໄປ.